ພິທີປະກາດຍົກຍ້າຍ ແລະ ແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງໄຊຍະບູລີ ໄດ້ຈັດຂຶ້ນໃນອາທິດຜ່ານມານີ້ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ ໂດຍໃຫ້ກຽດເປັນປະທານຂອງທ່ານພັນເອກ ຄຳສິນ ຜິວວັນນາ ກຳມະການພັກແຂວງ, ຫົວໜ້າກອງບັນຊາການ ປກສ ແຂວງໄຊຍະບູລີ. ມີຄະນະພັກ, ຄະນະບັນຊາກອງບັນຊາການ ປກສ ແຂວງ, ຄະນະຫ້ອງ, ກົມກອງອ້ອມຂ້າງ, ຄະນະກອງບັນຊາການ ປກສ 11 ເມືອງ, ແຂກຖືກເຊີນ ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນພິທີ ທ່ານພັນໂທ ທິບພະຈັນ ລາດມົນຕີ ຫົວໜ້າຫ້ອງການເມືອງ ປກສ ແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ເລກທີ 2834 2835/ປກສ ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງໄຊຍະບູລີ. ລັດຖະມົນຕີກະຊວງປ້ອງກັນຄວາມສະຫງົບຕົກລົງຍົກຍ້າຍ ແລະ ແຕ່ງຕັ້ງພັນໂທ ຄຳອ່ອນ ວັນເຮືອງ ຈາກກອງບັນຊາການ ປກສ ເມືອງທົ່ງມີໄຊ ໄປຮັບໜ້າທີ່ໃໝ່ເປັນຫົວໜ້າກອງບັນຊາການ ປກສ ເມືອງຫົງສາ. ທ່ານພັນໂທ ທອງໄຫຼ ເພັດດາວົງ ຫົວໜ້າກອງບັນຊາການ ປກສ ເມືອງຫົງສາ ໄປຮັບໜ້າທີ່ໃໝ່ເປັນຫົວໜ້າກອງບັນຊາການ ປກສ ເມືອງທົ່ງມີໄຊ. ທ່ານພັນໂທ ເລີດໄຊ ແສງວິໄລ ຈາກກອງບັນຊາການ ປກສ ເມືອງໄຊສະຖານ ໄປຮັບໜ້າທີ່ໃໝ່ເປັນຮອງຫ້ອງການກອງບັນຊາການ ປກສ ແຂວງໄຊຍະບູລີ. ທ່ານພັນໂທ ສົມສະໜິດ ມານິດ ຈາກຫ້ອງພະລາທິການ ໄປຮັບໜ້າທີ່ໃໝ່ເປັນຮອງກອງບັນຊາການ ປກສ ເມືອງໄຊສະຖານ. ທ່ານພັນໂທ ຄຳປານ ມະນີວົງ ຈາກກອງບັນຊາການ ປກສ ເມືອງທົ່ງມີໄຊ ໄປຮັບໜ້າທີ່ໃໝ່ເປັນຮອງກອງບັນຊາການ ປກສ ເມືອງແກ່ນທ້າວ. ທ່ານພັນໂທ ຄຳໝື່ນ ວົງໄພໂລດ ຈາກຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄປຮັບໜ້າທີ່ໃໝ່ເປັນຮອງຫ້ອງການກອງບັນຊາການ ປກສ ແຂວງໄຊຍະບູລີ ແລະ ແຕ່ງຕັ້ງພັນຕີ ບຸນຄົງ ເພັດວິໄຊ ເປັນຮອງຫ້ອງການເມືອງ ປກສ ແຂວງ, ພັນໂທ ເກົ້າສົງ ແຊເຕີນ ເປັນຮອງຫ້ອງສັນຕິບານ, ພັນໂທ ສຸນທອນ ພົມມະກຸນ ເປັນຮອງຫ້ອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ທ່ານພັນໂທ ຄຳມະນີ ພິລະຈິດ ເປັນຮອງກອງພັນປ້ອງກັນເຄື່ອນທີ່, ທ່ານພັນໂທ ຄຳຝັນ ສຸກສະຫວັດ ເປັນຮອງກອງບັນຊາການ ປກສ ເມືອງທົ່ງມີໄຊ, ພັນໂທ ອຸ່ນເຮືອນ ກັນທະວົງ ເປັນຫົວໜ້າກອງບັນຊາການ ປກສ ເມືອງແກ່ນທ້າວ ແລະ ໄດ້ຜ່ານຂໍ້ຕົກລົງເລກທີ 6211 6212 6213/ປກສ ສລ ວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງ, ຂໍ້ຕົກລົງຊົ່ວຄາວວ່າດ້ວຍການຍົກຍ້າຍນາຍຕຳຫຼວດ, ຂໍ້ຕົກລົງວ່າດ້ວຍການຍົກຍ້າຍນາຍຕຳຫຼວດ ແລະ ຄຳເຫັນວ່າດ້ວຍການອະນຸມັດແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງໄຊຍະບູລີ. ຈາກນັ້ນ ພັນໂທ ແສນໄຊ ພົນອາສາ ຮອງຫ້ອງການເມືອງ ປກສ ແຂວງໄຊຍະບູລີ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ນາຍຕຳຫຼວດພັກການຮັບອຸດໜູນບຳນານ ຈຳນວນ 14 ສະຫາຍ, ຍິງສອງສະຫາຍ ແລະ ຂໍ້ຕົກລົງວ່າດ້ວຍການມອບຫຼຽນກາປ້ອງກັນຄວາມສະຫງົບໃຫ້ນາຍ ແລະ ພົນຕຳຫຼວດ ທີ່ໄດ້ເຂົ້າຮ່ວມປະຕິບັດໜ້າທີ່ວຽກງານວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ, ຂໍ້ຕົກລົງວ່າດ້ວຍການມອບໃບຍ້ອງຍໍກະຊວງປ້ອງກັນຄວາມສະຫງົບໃຫ້ນາຍ ແລະ ພົນຕຳຫຼວດ ທີ່ໄດ້ເຂົ້າຮ່ວມປະຕິບັດໜ້າທີ່ວຽກງານວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ແລະ ຂໍ້ຕົກລົງວ່າດ້ວຍການດັດແກ້ຊັ້ນໃຫ້ພົນຕຳຫຼວດກອງບັນຊາການ ປກສ ແຂວງໄຊຍະບູລີ. ໃນນັ້ນ ດັດແກ້ຊັ້ນສິບໂທຂຶ້ນເປັນຊັ້ນຮ້ອຍຕີ ມີເຈັດສະຫາຍ, ຍິງສອງສະຫາຍ ແລະ ດັດແກ້ຊັ້ນສິບໂທຂຶ້ນເປັນວ່າທີ່ຮ້ອຍຕີ ສອງສະຫາຍ. ຈາກນັ້ນ ຄະນະພັກກອງບັນຊາການກໍໄດ້ຜັດປ່ຽນກັນຂຶ້ນມອບຫຼຽນ, ມອບໃບຍ້ອງຍໍ ແລະ ຂຶ້ນປະດັບຊັ້ນໃຫ້ຜູ້ທີ່ໄດ້ຮັບຢ່າງສົມກຽດ. ຕອນທ້າຍພິທີ, ທ່ານພັນເອກ ຄຳສິນ ຜິວວັນນາ ກໍໄດ້ມີຄຳເຫັນໂອ້ລົມ ເນັ້ນໜັກໃຫ້ບັນດາສະຫາຍຄະນະພັກຄະນະບັນຊາແຕ່ລະຂັ້ນ, ພະນັກງານຫຼັກແຫຼ່ງແຕ່ລະກົມກອງ ຈົ່ງເອົາໃຈໃສ່ສຶກສາອົບຮົມນາຍ ແລະ ພົນຕຳຫຼວດໃຫ້ໜັກແໜ້ນເລິກເຊິ່ງເຖິງຖອງ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານ, ເພີ່ມທະວີຄວາມສາມັກຄີ, ເປັນເອກະພາບຢູ່ພາຍໃນໃຫ້ໜັກແໜ້ນ, ສືບຕໍ່ປັບປຸງແບບແຜນວິທີເຮັດວຽກ, ແບບແຜນການນຳພາບັນຊາໃຫ້ສອດຄ່ອງກັບສະພາບຄວາມເປັນຈິງຢູ່ໃນກົມກອງຂອງຕົນ. ພ້ອມນີ້ຍັງໄດ້ຮຽກຮ້ອງມາຍັງບັນດາສະຫາຍທີ່ຖືກຍົກຍ້າຍ ແລະ ໄດ້ຮັບການແຕ່ງຕັ້ງມອບໝາຍໜ້າທີ່ໃໝ່, ຈົ່ງຝຶກຝົນຫຼໍ່ຫຼອມຕົນເອງໃຫ້ມີທັດສະນະຫຼັກໝັ້ນ, ການເມືອງໜັກແໜ້ນ, ເປັນແບບຢ່າງໃຫ້ແກ່ມະຫາຊົນ, ເອົາໃຈໃສ່ໃຫ້ຄວາມເບິ່ງແຍງ ແລະ ໃກ້ຊິດຕິດແທດກັບມະຫາຊົນ, ແບ່ງຄວາມຮັບຜິດຊອບການຊີ້ນຳບັນຊາໃຫ້ແທດເໝາະກັບຄວາມຮູ້ຄວາມສາມາດ, ນຳພາຈັດຕັ້ງປະຕິບັດໜ້າທີ່ວຽກງານທີ່ໄດ້ຮັບມອບໝາຍໃຫ້ມີທ່ວງທ່າປ່ຽນແປງ ຈາກອັນເກົ່າໄປສູ່ອັນໃໝ່ທີ່ຕັ້ງໜ້າ ແລະ ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ.